າຍດີ. ລູກນ້ຳເດີ ທິດາລັດ ວົງສິລິ ມິສລາວ 2011 ແລ້ວກໍເປັນດາລາ ນັກສະແດງ ນາງແບບ. ເທເລີເດີ ນັກສະແດງ ນັກຮ້ອງ ນາຍແບບ. ກ່ອນອື່ນໝົດກໍຂໍສະແດງຄວາມຍິນດີກັບຜູ້ທີ່ໄດ້ມົງກັບບ້ານມື້ນີ້ ເພາະວ່ານ້ອງກຽມຕົວມາດີແຮງ ແລ້ວກະນ້ອງດີເຊີຟສຳລັບທີ່ມົງມິສເອີດອີ່ຫຼີ. ກໍດີໃຈນຳຜູ້ທີ່ວ່າຊະນະເລີດເນາະ ເປັນຕົວແທນຄົນລາວທີ່ໄດ້ໄປປະກວດຢູ່ຕ່າງປະເທດເນາະ. ດີໃຈແຮງ ເພາະວ່າຄືນຳຮູ້ແຫຼະວ່າທຸກຄົນເນາະ ບໍ່ແມ່ນແຄ່ຄົນດຽວທີ່ວ່າມີຄວາມພ້ອມ ແລະ ຄວາມສາມາດ ແລ້ວກໍແບບໝາຍເຖິງຕຽມພ້ອມມາຫຼາຍເນາະ ທັງການເກັບໂຕກ່ອນນີ້ ແລ້ວກໍການເດີນບົກເດີນແບບຫຼາຍໆຄົນເນາະ ຄືຕຽມພ້ອມໄດ້ມາດີຫຼາຍໆ. ດີໃຈນຳເດີຄົນທີ່ໄດ້ຊະນະເລີດ. ສຳລັບຄົນທີ່ວ່າບໍ່ໄດ້ເນາະ ບໍ່ຕ້ອງເສຍໃຈ ເພາະວ່າຢູ່ລາວເຮົາເນາະ ຍັງມີຫຼາຍໆເວທີ ຫຼາຍໂອກາດ. ບໍ່ໄດ້ເວທີນີ້ ໄປເວທີໃໝ່ ສູ້ໃຫ້ມັນສຸດໆໄປເລີຍນ້ອງໆ. ເນາະ ໄວໆນີ້ກໍຊິມີຜົນງານເພງ ເຊິ່ງໄດ້ຜູ້ຂຽນເພງແລ້ວ. ຕອນນີ້ຮູ້ສຶກຕື່ນເຕັ້ນແຮງ ໄດ້ນ້ອງໜ້ອຍເນາະ ທີລຳພອນມາແຕ່ງເພງໃຫ້. ນາງເອກ MV ໄດ້ແລ້ວຫວາ? ຍັງເທື່ອ ຍັງຄຶດຢູ່. ຈະເປັນເພງທີ່ແບບວ່າ ຢາກອຸບໄວ້ກ່ອນເວີຍ ແຕ່ວ່າເວົ້າເກີນໆກໍໄດ້ ອາດຈະເປັນແບບວ່າມີຈັງຫວະແບບແດນໜ້ອຍໜຶ່ງ ແລ້ວກໍຈະເປັນເພງທີ່ແບບວ່າກ່ຽວກັບຄວາມຮັກ. ສຳລັບເຮົາເນາະ ກະໄວໆນີ້ເນາະ ຈະເປັນນາງເອກ MV ຂອງເພງເພງໜຶ່ງ ທີ່ວ່າບໍ່ລະບຸນັກຮ້ອງເນາະ ອັນນີ້ເວົ້າໄປກ່ອນ. ຈັບຈູດເລີຍ. ອັນນີ້ເວົ້າໄປກ່ອນ. ເປັນບົດບາດທີ່ເຮົາແບບຄຶດໜັກແຮງ ເພາະວ່າໜຶ່ງ ເຮົາບໍ່ເຄີຍເປັນແມ່ມາກ່ອນເນາະ ແລ້ວເຮົາໄດ້ຮັບບົດບາດທີ່ມັນຍາກ ມັນຕ່າງຈາກຊີວິດເຮົາ ເຮົາກໍຕ້ອງໄດ້ຊ້ອມ ໄດ້ຝຶກການແບບເອົາຖືພາ ການລ້ຽງລູກຫຼາຍໆຢ່າງ ແລ້ວກໍເອົາຫຼານມາລ້ຽງເບິ່ງໃຫ້ຮູ້ສຶກວ່າ ໂອ້ ມີລູກແລ້ວມັນເປັນແບບນີ້ເນາະ ຮູ້ສຶກແບບນີ້ເນາະ ແລ້ວຮູ້ສຶກວ່າເຮົາຈະຖ່າຍທອດຊີວິດລາວອອກມາແນວໃດໃຫ້ຄົນເຂົ້າໃຈທີ່ສຸດຫັ້ນນະ. ກັບແບບມື້ນັ້ນຖ່າຍປະມານ 24 ຊົ່ວໂມງ ກໍຄືໝົດມື້ເລີຍ 24 ຊົ່ວໂມງເລີຍ ບໍ່ໄດ້ນອນຈັກຄົນ ແລ້ວກໍຕັ້ງທຸກຄົນທີມງານຕັ້ງໃຈ ແລ້ວກໍເຕັມທີ່ສຸດໆ. ຝາກຕິດຕາມຜົນງານເພງເອື້ອຍໄຊແດ່ເດີ ລົມຫາຍໃຈ. ແມ່ນ ສຳລັບໃຜທີ່ຍັງບໍ່ທັນເບິ່ງເນາະ ເທເລີບອກເລີຍ ກາຣັນຕີເລີຍ ເພາະວ່າເບິ່ງຄັ້ງແລກນະ ຄືມັນເປັນ MV ທີ່ໂຄດດີ ແລ້ວກໍມັນທັດ ມັນເປັນ ແມ່ນ ຊີວິດຂອງຄົນຄົນໜຶ່ງທີ່ແບບຕໍ່ສູ້ເພື່ອຄອບຄົວ ເພື່ອລູກ ແມ່ນ ແລ້ວແບບເບິ່ງຄັ້ງແລກນະ ນ້ຳຕາໄຫຼເລີຍ. ຖ້າໃຜຍັງບໍ່ທັນເບິ່ງ ໄປເບິ່ງເດີ. ໄປເບິ່ງເດີ ຕຽມທິຊຊູໄວ້ນຳ. ໂດຍສຳລັບຟີດແບັກເນາະ ກໍຄືຄົນເຂົາເຈົ້າກໍອອກໄປທາງບວກຫຼາຍເລີຍ ເພາະວ່າຫຼາຍໆຄົນເປັນຜູ້ຍິງແມ່ລ້ຽງດ່ຽວນະ ຄ່ອນຂ້າງຫຼາຍເນາະ ໃນປະເທດລາວເຮົາ. ຮູ້ສຶກວ່າເປັນກຳລັງໃຈໃຫ້ກັບແມ່ລ້ຽງດ່ຽວຫຼາຍເລີຍ. ໄປອ່ານຄອມເມັນເນາະ ເຮົາຍັງໄຫ້ກັບຄອມເມັນຫຼາຍກວ່າໄຫ້ກັບ MV ອີກ ເພາະວ່າເໝືອນແບບເຮົາກໍເປັນສ່ວນໜຶ່ງໃນການໃຫ້ກຳລັງໃຈເຂົາເຈົ້າຫັ້ນນະ. ສຳລັບຝັ່ງໄທເນາະ ກໍກຳລັງລົມກັນເລື່ອງລະຄອນຢູ່. ຕອນນີ້ຢູ່ໃນໂປຣເຊັສທີ່ກຳລັງໃກ້ຊິລົງໂຕແລ້ວ ດຽວຖ້າເປັນຈັ່ງໃດດຽວຊິບອກເພີ່ມເຕີມ. ແຕ່ວ່າສຳລັບງານຢູ່ລາວກະໄວໆນີ້ຊິມີການຖ່າຍພຣີເຊັນເຕີ ເຊິ່ງເປັນແບຣນໂທລະສັບສີຟ້າ. ບອກແຕ່ສ່ຳນີ້ກ່ອນ ໂອ້ຍ ວ່າແບຣນໂທລະສັບສີຟ້າ. ແລ້ວກໍມື້ນັ້ນເຫັນລາວເນາະ ລາວກໍລົມໆກັນຢູ່ເລີຍວ່າ ເອ ເພງນີ້ ຫຼືວ່າເຮົາຊິກັບມາເຮັດ MV ນຳກັນບໍ່? ຕ່າງແຕ່ວ່າຊ່ວງນີ້ ຊ່ວງໜຶ່ງຫັ້ນ ລາວຫຍຸ້ງກັບການຈັດງານ Miss Universe ກະບໍ່ໄດ້ລົມຕໍ່ ກະດຽວຖ້າໃຫ້ລາວກັບມາແຕ່ໄທ ດຽວກະຊິລອງລົມກັນເບິ່ງ. ກະຈິງໆ ເພງນີ້ເປັນເພງທີ່ເທເລີມັກເລີຍເດ້ ເພາະວ່າທັງວິນລີ ທັງໄອຕ້າ ທັງເທເລີເອງ ທ່ອນທີ່ທຸກຄົນຮ້ອງຈະເປັນເຮົາແຕ່ງເອງຊີ້ນະ ກໍເລີຍແບບມັນເປັນອີ່ຫຍັງທີ່ສະເປຊຽວ. ກະຖ້າລຸ້ນເບິ່ງນຳກັນວ່າຊິມີ MV ບໍ່ເພງນີ້. ຂອບໃຈຫຼາຍໆ. ຂອບໃຈຫຼາຍໆ. ຂອບໃຈ ຂອບໃຈ. ບາຍບາຍ. ໂດຍ ລາວໂຮມ ອະສັງຫາລິມະຊັບ, ຫ້ອງເສື້ອ ມາຍສະຕາຍ, ເມນໂຟນເດີ, ຄຳເພົາສັ່ງໄດ້, ເດີບາເບີລາວ, ມິສເຕີລາວ, ວີແຄ ໂສມສະກັດເພື່ອສຸຂະພາບ.